ເອົາ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ຊິພາໄປຮ້ານພີ່ນ້ອງເອີຍ ແນວກິນພວກເຮົາໝົດແລ້ວ ໄປຊື້ເອົາແນວກິນກ່ອນ. ຟ້າແຈ້ງໆຈ່າງປ່າງມື້ນີ້ພີ່ນ້ອງເອີຍ ຍັງໜາວພີ່ນ້ອງ ຢູ່ຣັດເຊຍຍັງໜາວເດີ. ນີ້ເບິ່ງແຕ່ກິ່ງໄມ້ ຍັງຕິດຄາບຂາວຢູ່. ຜົມເຮົາອາບນ້ຳມາໃໝ່ໆ ຈົນແຂງພີ່ນ້ອງເອີຍ. ມາຍັງຕິດລົບພີ່ນ້ອງ ຍັງ 20 ປາຍອົງສາ ລົບ 20 ປາຍ ໄມ້ຍັງແຂງ ເປັນນ້ຳກ້ອນພີ່ນ້ອງເອີຍ. ເອົາ ກັບຊີວິດຢູ່ຣັດເຊຍເດີພີ່ນ້ອງເອີຍ ເຮົາກໍຖ່າຍໃຫ້ເບິ່ງ ແຕ່ລະມື້ແຕ່ລະເວັນພວກເຮົາເຮັດຫຍັງ ຊີວິດການເປັນຢູ່ ໃຊ້ຊີວິດຢູ່ຣັດເຊຍພີ່ນ້ອງເອີຍ ວ່າໄກບ້ານໄກເມືອງ ໄກພໍ່ໄກແມ່ ບໍ່ມີພີ່ນ້ອງ ບໍ່ຮູ້ຈັກໃຜ ນອກຈາກໝູ່ຄູ່ມານຳກັນເອງ. ຊີ້ລະ ແຕ່ລະມື້ພີ່ນ້ອງເອີຍ ໄປນຳໃດ ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ຊີວິດຢູ່ຣັດເຊຍເປັນຈັ່ງໃດ. ເບິ່ງວິວຂ້າງໜ້າເນາະ. ເອົາ ບັນຍາກາດທາງໜ້າເຮົາກຳລັງຍ່າງພີ່ນ້ອງເອີຍ ເພິ່ນກໍກຳລັງມ້ຽນຫິມະຫິເມະພີ່ນ້ອງ ບ້ານເພິ່ນອະນາໄມຫິມະ. ຜູ້ເຖົ້າຜູ້ແກ່ກໍຍ່າງໄປຮ້ານ ໃຊ້ຊີວິດແຕ່ລະມື້ແຕ່ລະວັນ. ສະວ່າຊ່ວງນີ້ມີແດດພີ່ນ້ອງ ຢູ່ຣັດເຊຍບໍ່ຮູ້ເລີຍ ແດດດີຂະໜາດຊ່ວງນີ້ນະ ແຕ່ຫາກໜາວ ແບບທ້ອງຟ້າແດດສະຫວັດດີແນວນີ້ນະ ມັນບໍ່ມີເມກມີຫຍັງ ແລ້ວມັນໜາວບໍພີ່ນ້ອງ ເປັນນຳແນວນີ້ບໍ. ນີ້ຕາເວັນ ຕາເວັນກໍບໍ່ໄດ້ຢູ່ພຽງຫົວດອກ ງຽງໆ ແນວເກົ່າແນວເດີມ. ເອົາ ບັນຍາກາດບ້ານເພິ່ນພີ່ນ້ອງເອີຍ ອັນນີ້ເພິ່ນກຳລັງດຸດຫົນທາງແບບຜູ້ທີ່ຂີ່ລົດຖີບ ຫຼືວ່າສະກູດເຕີວ່າຫຍັງເພິ່ນເອີ້ນ ສະເກັດວ່າຫຍັງກໍບໍ່ຈັກພີ່ນ້ອງເອີຍ ອັນໄວໆ ນ້ອຍໆ ຕີນນ້ອຍໆ ໄວຂະໜາດ. ໝົດມື້ໝົດຄືນພີ່ນ້ອງ ເພິ່ນອະນາໄມຫິມະຢູ່ນີ້ນະ. ໂອ້ ເພິ່ນກໍເອົາໃຈໃສ່ຂະໜາດ ຈັກລົດຈັກຫຍັງຈັກຄົນ. ໄປຮ້ານເກົ່າພີ່ນ້ອງເອີຍ ຮ້ານຕົວງົວຄືເກົ່າ. ເບິ່ງກອງຫິມະບ້ານ ໜາຕ້ອງວ່າ 30-40 ເຊັນພີ່ນ້ອງເອີຍ. ພຸ້ນລະ ຮ້ານຢູ່ເບື້ອງນັ້ນພີ່ນ້ອງ ຂ້າມໄຟແດງໄປ. ບໍ່ໄດ້ໄປຕະຫຼາດໃຫຍ່ພີ່ນ້ອງຊ່ວງນີ້ນະ ເພາະວ່າມັນໜາວແດ່ ແລ້ວກະມັນໄກພີ່ນ້ອງເອີຍ. ຊ່ວງເຮົາໄດ້ມາແຕ່ໂຮງຮຽນມັນກະຄ່ຳມືດລະ ບາງມື້ພີ່ນ້ອງເອີຍ. ສ່ວນຫຼາຍກະມີແຕ່ວັນເສົາວັນອາທິດ ແລ້ວກະຊວນກັນກັບໝູ່ຄູ່ ໂອ້ຍ ຊື້ກິນແຖວນີ້ ກຸ້ມໃຜກຸ້ມມັນລະແລ້ວເດີ. ໄປຕະຫຼາດໃຫຍ່ກໍຕ້ອງແມ່ນຊ່ວງທີ່ອາກາດດີໆກ່ອນແລ້ວຈັ່ງໄປ. ໃຜກໍວ່າໂອເຄ ໂອເຄ ແລ້ວກໍຊອກຊື້ຢູ່ຮ້ານໝໍ້ໆນີ້ກິນເອົາພີ່ນ້ອງ ສອງສາມມື້ມາເທື່ອໜຶ່ງ. ໂອ້ ເຢັນ ເຢັນ. Здравствуйте. ແນວກິນກໍຫຼາຍພີ່ນ້ອງ ຄໍເປັດ ຄໍໄກ່ ປີກເປັດ ປີກໄກ່ ມີເບິດ ກະດູກຕົ້ມ ຂະໜົມ ນົມເນີຍ. Да, всё. ອາຫານບ້ານເຮົາ. ເອົາສອງຢ່າງ ຕົ້ມເລີຍນະ. ຈະເປັນແບບມີເອັນເດ້ ມີເອັນ ແລ້ວກໍມີຊີ້ນນະ. ໄສ້ກອກ ອັນນີ້ ໄສ້ກອກບ້ານເພິ່ນ. ອ້າ ຕົວນີ້ມັນຫຍັງແພງແທ້ 1,000 ປາຍ. 1 килограмм. Кости. ໄປ ແລ້ວເຂົ້າມັນ ໂຕງົວບັກໃຫຍ່. ເອົາສອງຢ່າງເນາະ ກະດູກແດ່ ແລ້ວກະເປັນອັນຊີ້ນທີ່ຕິດເອັນ ຕົ້ມໃສ່ນ້ຳເພຍແຮງຄັກ. ຊິໄປເລາະເອົາເຂົ້າອີກພີ່ນ້ອງ ຊື້ເອົາເຂົ້າອີກ ຈະກຸ້ມຢູ່ປະມານສອງມື້ພີ່ນ້ອງເອີຍ ເພາະວ່າມື້ເວັນເຮົາກໍໄປກິນເຂົ້າຢູ່ໃນໂຮງຮຽນພຸ້ນ ເພາະວ່າສ່ວນຫຼາຍເຮົາແຕ່ກິນກໍມີແຕ່ຍາມແລງພີ່ນ້ອງ. ເອົາ ດຽວໄປຮອດຮ້ານຊື້ອັນເຂົ້າ ເຮົາຊິຖ່າຍເບິ່ງ ຢູ່ນີ້ບໍ່ມີເຂົ້າ. ເອົາ ດຽວໄປຮ້ານເຂົ້າຕື່ມພີ່ນ້ອງ ກຳລັງຍ່າງ ດຽວເຮົາຊິຖ່າຍໃຫ້ເບິ່ງເດີ ວ່າເຂົ້າຢູ່ພີ້ຊິເປັນເທົ່າໃດພີ່ນ້ອງ ລາຄາເທົ່າໃດ. ແລ້ວກໍມື້ຄືນນີ້ເຮົາກໍໄປອ່ານຄອມເມັນໜຶ່ງ ເພິ່ນແຊັດມາ ເພິ່ນເມັ້ນມາ ເພິ່ນເມັ້ນມາວ່າຢູ່ຣັດເຊຍກໍໜາວຢູ່ເນາະ ເຮົາກໍບໍ່ຈັກຊິວ່າຢູ່ຣັດເຊຍໜາວບໍ່ ຄືວ່າແຕ່ເຮົາເຄີຍອອກມາແຕ່ບ້ານກໍມີຕັ້ງແຕ່ຈາກດິນແດນລາວມາ ແລ້ວກໍມາປະເທດຣັດເຊຍນີ້ເລີຍພີ່ນ້ອງ ເຮົາກໍບໍ່ເຄີຍໄປຕ່າງປະເທດ ນອກຈາກປະເທດໄທ ເຮົາເຄີຍໄປ ແຕ່ປະເທດອື່ນເຮົາບໍ່ເຄີຍໄປ. ເຮົາມາເຫັນໜາວຢູ່ນີ້ແຫຼະພີ່ນ້ອງເອີຍ ແຕ່ບໍ່ຮູ້ວ່າບ່ອນອື່ນກໍຊິໜາວຄືກັນບໍ່ ແຕ່ຢູ່ຣັດເຊຍໜາວພີ່ນ້ອງ ເຮົາວ່າໜາວ ສຳລັບເຮົາເດ້ ໜາວແທ້ໆນີ້ ເປັນຈັ່ງຊີ້ແຫຼະ ລົບໜ້ອຍສຸດລະແມ່ນ 6-7 ອົງສາ ແລ້ວຖືວ່າປົກກະຕິພີ່ນ້ອງ ໃນຊ່ວງນີ້. ຄັນເມືອງນີ້ຄັນລົບລະດັບ 20 ປາຍຂຶ້ນແລ້ວກະຖືວ່າໜາວເດ້. ຄົນບ້ານເຮັດກັນຈັ່ງຊີ້ລະ ການແຕ່ງໂຕນຸ່ງເຄື່ອງ ຕັ້ງແຕ່ນີ້ເຮົາໄດ້ຈົນຂາວ ເຮົາຫາຍໃຈໃສ່ແລ້ວມັນກະອອກເປັນອາຍນະ ຄືອາກາດເຢັນແລ້ວກະຂາວ. ເອົາ ຂອບໃຈພີ່ນ້ອງເດີທີ່ຍັງເບິ່ງເຮົາຢູ່ ຊີວິດຢູ່ຣັດເຊຍພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນກະຊີ້ລະ ແຕ່ລະມື້ນະ ເລີກໂຮງຮ່ຳໂຮງຮຽນມາກະຊອກຢູ່ຫາກິນ ຊອກຫາກິນ ເຂົ້າຮ້ານພີ່ນ້ອງ ເຂົ້າຮ້ານຢູ່ບ້ານເພິ່ນ ໄປຊອກບໍ່ໄດ້ເດ້. ຢູ່ບ້ານເຮົາໄປໃສ່ເບັດໃສ່ມອງໄດ້ເດ້ ຢູ່ພີ້ຊິໄປໃສ່ໃສບໍ່ຮູ້. ຮອດລະ ຮ້ານບ້ານເພິ່ນກະຊິເດ້ ຮ້ານໃຫຍ່ເດ້ຮ້ານນີ້. ເອົາໄປເລາະຊື້ກັນ ມາຊິຖ່າຍໃຫ້ເບິ່ງພີ່ນ້ອງ ອັນແພງຢູ່ຣັດເຊຍໃນລະດູໜາວ. ນີ້ ຜັກສະຫຼັດຕົ້ນດຽວນີ້ປະມານ 20 ປາຍພັນ ເພາະວ່າ 100 ໜຶ່ງ 100 ໜຶ່ງຄື 25-26 ພັນ ຕົ້ນດຽວນ້ອຍໆສ່ຳນີ້ລະ ແຕ່ວ່າແພງຢູ່ຣັດເຊຍນະ. ນີ້ 99 ຣູເບິນ ຜັກຢູ່ຣັດເຊຍນີ້ນະ ພີ່ນ້ອງເອີຍ. ນີ້ເປັນໜ້າໝາກໄມ້ຄັບ ບໍ່ແພງປານໃດ ຢູ່ພີ້ກະໄດ້ 20 ປາຍພັນ ກັບນີ້ ພືດຜັກໝາກໄມ້ພີ່ນ້ອງ ແພງຢູ່ຣັດເຊຍນະ. ເບິ່ງໝາກແຕງບ້ານເຮົາເດີ ຊິເປັນຈັ່ງໃດຢູ່ພີ້ ໂລໜຶ່ງ 200 ປາຍພີ່ນ້ອງນີ້ ກິໂລໜຶ່ງ 200 ປາຍ ສາມໜ່ວຍນີ້ໄດ້ລະ 100 ໜຶ່ງປະມານ 20 ປາຍພັນ ເກືອບຮອດ 60-70 ພັນພີ່ນ້ອງ ກິໂລໜຶ່ງ ໝາກແຕງເດ້ ແພງ. ນີ້ໝາກເລັ່ນກະຄືກັນພີ່ນ້ອງເອີຍ ກັບໜຶ່ງ 50-60 ພັນ. ອັນແພງລະເປັນຈັ່ງຊີ້ຢູ່ຣັດເຊຍພີ່ນ້ອງເອີຍ ເປັນຊີ້ນເປັນຫຍັງລະບໍ່ປານໃດ ຊີ້ນໝູແຮງຖືກ ອັນຖືກລະມັນກະຫຼ່ຳພີ່ນ້ອງ ສົງໄສເພິ່ນຜະລິດຢູ່ບ້ານເພິ່ນຕິ ບໍ່ຮູ້. ນີ້ກະຫຼ່ຳນີ້ຖືກພີ່ນ້ອງນີ້ ຫົວບັກໃຫຍ່ 32 ຣູເບິນ 10 ປາຍພັນໜຶ່ງ ອັນນີ້ນະ. ນີ້ຂອງແພງບ້ານເພິ່ນພີ່ນ້ອງເອີຍ ສ່ວນຫຼາຍຈະເປັນພືດກັບຜັກນີ້ພີ່ນ້ອງ ຢູ່ຣັດເຊຍ. ເບິ່ງເຂົ້າເຮົາກິນເດ້ ເຂົ້າກັນເດ້ພີ່ນ້ອງ. ໂຕນີ້ຈະແບບນີ້ນະ ມັນຈະຖືກກັບຕ່າງກັນແນວນີ້. ສົມມຸດວ່ານີ້ ມັນບໍ່ ມັນເປັນເມັດໃຫຍ່ນີ້ ແລ້ວໂຕນີ້ມັນຖືກ ມັນຈະເປັນເມັດໝຸ່ນຫັ້ນພີ່ນ້ອງ ແລ້ວມັນກະລາຄາກະ 10 ປາຍພັນ. ໂຕອັນເມັດທຳມະດາກະປະມານ 18-19 ພັນພີ່ນ້ອງ. ແຕ່ເຮົາກິນກະກິນໂຕນີ້ພີ່ນ້ອງ ມັນກະໄດ້ຢູ່ ໄດ້ການຢູ່. ເອົາຈັກສອງຖົງຊະ ສອງຖົງບໍ່ ຖົງດຽວບຸ ໂອ້ ຖົງດຽວຊະ ໜັກນະ. ຢູ່ໝໍ້ຮ້ານເຮືອນກະມີພີ່ນ້ອງ. ນີ້ເຂົ້າບາເລເພິ່ນພີ່ນ້ອງ ເຂົ້າບາເລບ້ານເພິ່ນ. ນີ້ຈະເປັນເຂົ້າເຈົ້າເມັດງາມໆຫັ້ນ. ເຂົ້າຈະເປັນອັນນີ້ພີ່ນ້ອງ ເຂົ້າຢູ່ຣັດເຊຍ. ກັບຄົນບ້ານເພິ່ນຈະກິນເຂົ້າຈີ່ນີ້ພີ່ນ້ອງ ເຂົາຈະກິນແບບນີ້ ອາຫານຄົນຣັດເຊຍກິນ ກໍບໍ່ແພງປານໃດດອກ 40 ປາຍລຸບ. ນີ້ ອັນນີ້ເຫັນຢູ່ບ້ານເພິ່ນກໍກິນນະ ເບິ່ງເດີ ຢູ່ພີ້ຊິລາຄາເທົ່າໃດຊິເວົ້າ 169 ຣູເບິນ 169 ຣູເບິນ ຈະຖືກຢູ່ປະມານກ່ອງໜຶ່ງ 43 ພັນນີ້ແຫຼະພີ່ນ້ອງ ປະມານ 43 ພັນກີບກ່ອງໜຶ່ງ. ຢູ່ບ້ານເຮົາເທົ່າໃດບໍ່ຮູ້ ເມັ້ນມາແດ່ພີ່ນ້ອງເດີ. ນີ້ ອັນນີ້ເຫັນຄົນລາວບ້ານເຮົາກິນຢູ່. ໄຂ່ກໍບໍ່ແພງນະ ຢູ່ຣັດເຊຍນີ້ ໄຂ່ຈະສ່ຳນີ້ແຫຼະ ນີ້ ແຕະໜຶ່ງປະມານ 50 ພັນ ແຕະໜຶ່ງນີ້ 199 ພີ່ນ້ອງ 30 ໜ່ວຍ. ຢູ່ບ້ານເຮົາກໍຊິຖືກັນເດ້ ແມ່ນບໍ່? ບ້ານເຮົາກໍແຕະໜຶ່ງກໍຄືກັນນີ້ແຫຼະ. ດຽວຊິເອົາແຕະໜຶ່ງພີ່ນ້ອງ. ໂອ້ຍ ຖ່າຍບໍ່ໄດ້ເດີພີ່ນ້ອງ ເຮົາຊິເອົາແຕະໜຶ່ງໄຂ່ ມືຂາ ຕົວນີ້ກໍໄດ້ພີ່ນ້ອງ 59 60 ເອົາກ່ອງໜຶ່ງພີ່ນ້ອງ ຊິເອົາຕົວໃຫຍ່ມັນໜັກໂພດ. ຕົວນີ້ກໍໄດ້ແລ້ວແຫຼະ 12 ໜ່ວຍ. ໄປເຊັກບິນເບິ່ງ. ໄຂ່ ເຂົ້າ ໄປ. ມື້ໜັກກວ່າເດີ. ບາຍບາຍພີ່ນ້ອງເອີຍ ເຈີກັນໃໝ່ຄລິບໜ້າເດີ. ສຳລັບມື້ນີ້ເຮົາກໍຂອບໃຈພີ່ນ້ອງທີ່ຮັບຊົມຊີວິດເປັນຢູ່ຢູ່ຣັດເຊຍພີ່ນ້ອງເອີຍ. ເຄື່ອງເຮົາກໍໄດ້ໄຂ່ ໄດ້ກະດູກ ແລ້ວກໍໄດ້ອັນຊີ້ນໂຕທີ່ມັນເປັນຕິດເອັນໄດ້ຫັ້ນພີ່ນ້ອງ ໄປອົບ ໄປປີ້ງກິນກໍຄັກພີ່ນ້ອງເອີຍ. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າພີ່ນ້ອງເອີຍ. ກຳລັງຍ່າງກັບເຮືອນ ວ່າເຮົາຊິພາເຮັດຫຍັງອີກຢູ່ຣັດເຊຍພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍ ມີແຕ່ຄລິບຊີວິດປະຈຳວັນນີ້ແຫຼະພີ່ນ້ອງເອີຍ. ການໃຊ້ຊີວິດຢູ່ຣັດເຊຍ ຕະຫຼາດ ຮ່ຳຮຽນໜັງສື ແລ້ວກໍລໍຄອຍກັບບ້ານເກີດເມືອງນອນພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍມໍລະ 3-4 ເດືອນພີ່ນ້ອງເອີຍ 3 ເດືອນປາຍ ຊິໄດ້ກັບບ້ານພີ່ນ້ອງເອີຍ. ໄປເຈີກັນຢູ່ບ້ານໄຮ່ບ້ານນາພຸ້ນລະ ເມື່ອຮອດບ້ານແລ້ວຈັ່ງວ່າກັນໃໝ່ ຊິສືບຕໍ່ບໍ່ ຊິເຊົາພີ່ນ້ອງເອີຍ ຊ່ອງຢູທູບ. ເອົາ ບາຍບາຍ ໃຈເດີພີ່ນ້ອງ.